ພໍເຖິງວັນອາທິດ ເດືອນ 6 ແຮມ 3 ຄ່ຳ ກົງກັບວັນທີ 13 ເດືອນພຶດສະພາ ກອງທັບລາວທີ່ປິດລ້ອມກອງທັບໄທທີ່ທົ່ງສົມປ່ອຍນັ້ນ ເຫັນວ່າຕົນຕົກເປັນປາກາງຫີບ ຈຶ່ງໄດ້ຕີຜ່າວົງລ້ອມອອກ ແລ້ວແຍກຍ້າຍກັນໄປຄົນລະທາງ. ກອງທັບຂອງພະຍາຊຽງສາໄດ້ຖອຍມາຕັ້ງຢູ່ບ້ານໂພນຊຽງຫວາງ ແຄມຫ້ວຍຫຼວງ ແຂວງເມືອງໂພນພິໄສ. ຕອນທີ່ກອງທັບສາມກອງທັບຖືກບຸກໂຈມຕີຕັດຫຼັງນີ້ ຍັງມີຂໍ້ສົງໄສຢູ່ວ່າ ອາດມີກອງທັບ ຫຼື ແມ່ທັບຂອງຕ່າງຊາດເຂົ້າມາຊ່ວຍໄທ. ດັ່ງນັ້ນ ແມ່ທັບຂອງຝ່າຍລາວຈຶ່ງເຫັນວ່າ ຖ້າຈະສູ້ຕໍ່ໄປກໍຄົງຈະເສຍທ່າໃຫ້ໄທ ເພາະຝ່າຍຕົນມີກຳລັງຢູ່ຢ່າງຈຳກັດ ແລະ ຕໍ່ສູ້ກັນມາຫຼາຍເດືອນແລ້ວ, ສະບຽງອາຫານເຫຼືອໜ້ອຍ, ພົນທະຫານກໍໄດ້ຮັບບາດເຈັບ ລົ້ມຕາຍໄປເປັນຈຳນວນບໍ່ໜ້ອຍ ແລະ ອີກປະການໜຶ່ງ ລະດູຝົນກໍເລີ່ມເຂົ້າມາແລ້ວ. ສ່ວນກອງທັບຫຼວງຂອງສົມເດັດພະເຈົ້າອະນຸວົງ ກໍໄດ້ຖອຍຄືນໄປຈັດການປ້ອງກັນພະນະຄອນວຽງຈັນແລ້ວ. ເມື່ອຝ່າຍໄທຮູ້ວ່າກອງທັບໃຫຍ່ຂອງລາວທີ່ຕັ້ງຢູ່ຮ່ອມພູເຂົ້າສານ ເລີກທັບກັບຄືນໄປນະຄອນວຽງຈັນແລ້ວ ຈຶ່ງໄດ້ຍົກທັບຂ້າມພູລົງມາ.